ປັນຫຍັງອັນນີ້? ນ້ອງນາລີລົ້ມໃສ່ ນ້ອງນາລີລົ້ມໃສ່ ຢາໃສ່ ລົ້ມໃສ່ເປັນຫຍັງຈຶ່ງເປັນບາດ? ຢ້ານເລັບມືຂູດແບບມັນເຂົ້າແຫຼະ. ນ້ອງນາລີລົ້ມໃສ່ ໂດຍ ແຂນຈົນຊິຂາດນະ. ໂດຍ ຫາແມ່ຕູ້ກິນຂະໜົມ. ໂອ້ ເວົ້າເປັນຕາອັນຕະລາຍແທ້ນີ້. ຮະ ໂອ້ຍ ລູກເອີຍ ເຈັບ ເຈັບແຂນ. ເປັນຫຍັງຄືວືກແຮງແບບນັ້ນ? ແມ່ນບໍ່ ຜ່າມີດນະ? ບໍ່ຈັກ. ໂດຍ ພີ່ນ້ອງ ໂດຍ ເປີດພາບຂຶ້ນກໍໄດ້ ມາເຮືອນເອື້ອຍຕີເດີ ບາດນີ້ພີ່ນ້ອງ ມາແຕ່ຫາສາວແຕງອ່ອນແລ້ວ ກໍແວະວຽນມາຢ້ຽມຢາມເອື້ອຍຕີສັກເລັກຈັກໜ້ອຍ ພີ່ນ້ອງເອີຍ. ມາເບິ່ງອັບເດດທາງນີ້ໃຫ້ FC ພິຈາລະນາເບິ່ງກ່ອນ ຄອບຄົວນີ້ພີ່ນ້ອງເອີຍ. ກໍເກີດຂຶ້ນເຫິງແລ້ວລະ ຄອບຄົວນີ້ກໍໄດ້ ພີ່ນ້ອງເອີຍເນາະ. ກໍ FC ກໍເພິ່ນຢາກສະໜັບສະໜູນ ຄອມເມັນໃຫ້ມາຊ່ອຍເຫຼືອທາງນີ້ເນາະ. ເຮົາກໍບໍ່ໄດ້ໄປຫາທາງສາວໃບເນາະ ເພາະວ່າເພິ່ນບໍ່ຕ້ອນຮັບ. ອັນນີ້ກໍໄດ້ ຊິມາເບິ່ງແວະວຽນມາຢ້ຽມຢາມທາງນີ້ກ່ອນເນາະ. ກ່ອນອື່ນ ທັກທາຍສະບາຍດີເດີພີ່ນ້ອງເນາະ, ສະບາຍດີ ສະຫວັດດີພີ່ນ້ອງ FC ທີ່ເຄົາລົບ ແລະ ຮັກແພງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ເປີດພາບຂຶ້ນກໍຍາມແລງເນາະ ມາຊ່ອຍເຫຼືອຄົນທຸກຍາກທາງນີ້. ຈັ່ງໃດກໍຝາກພີ່ນ້ອງ FC ເບິດສູ່ຄົນຫັ້ນລະພີ່ນ້ອງເອີຍ ທີ່ເຂົ້າມາເບິ່ງ ຄອຍເປັນກຳລັງໃຈໃຫ້ ເບິ່ງຄລິບເບິ່ງໂຄສະນາໃຫ້ແດ່ເດີພີ່ນ້ອງ. ຝາກກົດໄລກົດແຊໃຫ້ແດ່. ຍອດວິວກໍຕົກຫຼາຍພີ່ນ້ອງເອີຍ ບໍ່ຮອດພັນ. ຈັກຊິໄດ້ເງິນໄດ້ຄຳແບບນີ້ພີ່ນ້ອງເອີຍ. ຢູທູບກໍໄດ້ ໜັກໃຈຢູ່ເນາະ. ໄປພີ່ນ້ອງເອີຍ ເສຍເວລາເວົ້າຫຼາຍຍາຍຫ່າງ ໄປຢ້ຽມແມ່ຕູ້ທ້າເອື້ອຍຕີດີກວ່າເນາະ. ຄອບຄົວເພິ່ນກະຂາດເຂີນຫຼາຍອັນຫຼາຍຢ່າງເດ້ພີ່ນ້ອງເອີຍ. ໄປ ຂີ່ລົດຈັກມາພີ່ນ້ອງເອີຍ ຂະໜົມມາໃຫ້ແມ່ຕູ້ທາ ຂະໜົມໄຂ່ ຂະໜົມນວມ ໃຫ້ລາວກິນ. ລາວຫິວຫຼາຍພີ່ນ້ອງ ແຕ່ລະມື້ກິນແຕ່ກັບໝາກກະເສກກັບປູຫອຍໄປແບບນັ້ນ ກໍບໍ່ມີວິຕາມິນແລ້ວພີ່ນ້ອງເອີຍ. ເດີ່ນເຮືອນກໍຮົກແທ້ນີ້ພີ່ນ້ອງ. ເອົ້າ ມີໃຜແດ່ຢູ່ນີ້ ກໍເຫັນເກີບອັນນີ້. ລົດຖີບນ້ອງແມັກ ເພິ່ນຂີ່ແຕ່ລະຢາງແບນບາດນະ. ເອົ້າ ພີ່ນ້ອງເອີຍ ຢາງແບນ ໂອ້ ຢາງແປ. ໂດຍ ເຮືອນເພິ່ນກໍໄດ້ ຄືເຫັນນີ້ລະເດີ ສະພາບພີ່ນ້ອງເອີຍ ຊຸດໂຊມລົງຫຼາຍແລ້ວ ຄ້ອຍລົງຂ້າງນັ້ນ. ແມ່ຕີກໍບໍ່ຢູ່ ເບິ່ງນີ້ພີ່ນ້ອງ ເຫັນລົດຖີບນ້ອງແມັກ ນ້ອງແມັກຢູ່. ຊ່າງເພິ່ນ ມັນໃຊ້ດີຢູ່. ອ້າວ ສະບາຍດີ. ໂອ້ ພາກັນຢູ່ສອງອ້າຍນ້ອງ ສາມທັງແມ່ຕູ້. ເປັນຫຍັງອັນນີ້? ນ້ອງນາລີລົ້ມໃສ່ ນ້ອງນາລີລົ້ມໃສ່ ຢາໃສ່ ລົ້ມໃສ່ເປັນຫຍັງຈຶ່ງເປັນບາດ? ຢ້ານເລັບມືຂູດແບບມັນເຂົ້າແຫຼະ. ນ້ອງນາລີລົ້ມໃສ່ ໂດຍ ແຂນຈົນຊິຂາດນະ. ໂດຍ ຫາແມ່ຕູ້ກິນຂະໜົມ. ໂອ້ ເວົ້າເປັນຕາອັນຕະລາຍແທ້ນີ້. ຮະ ໂອ້ຍ ລູກເອີຍ ເຈັບ ເຈັບແຂນ. ເປັນຫຍັງຄືວືກແຮງແບບນັ້ນ? ແມ່ນບໍ່ ຜ່າມີດນະ? ບໍ່ຈັກ ເຮົາກໍມາແຕ່ຫາໜໍ່ໄມ້. ເປັນມານີ້ບໍ່? ໂດຍ ມາແລ້ວເພິ່ນບອກວ່ານ້ອງນາລີລົ້ມໃສ່ ຕີນຄົນເຖົ້າ ລົ້ມໃສ່ມັນຄືແຂນຈົນຊິຂາດ. ເຊື່ອມປີໃຫ້ ເຮົາກໍບໍ່ຈັກ. ແມ່ນຖືກພ້ານະມະ. ໂອ້ຍ ຊ່າງເປັນແທ້. ແລ້ວເອື້ອຍຕີໄປໃສຕອນນີ້? ເພິ່ນຈັກ ເພິ່ນມາແຕ່ຫາໜໍ່ໄມ້ ແລ້ວເພິ່ນໄປຫຼິ້ນຈັກ. ເພິ່ນຢູ່ຢູ່ມື້ນີ້ເນາະ. ໂດຍ. ໄປບ້ານແມ່ຕູ້ເອີຍ ອີນ້ອຍລົ້ມໃສ່. ຂ້ອຍວ່າໃຜນັ້ນ ໃຜນັ້ນ ມາໂດດໃສ່ແລ້ວ. ຊ່າງເປັນກະດອກ ຂ້ອຍຫາຊິເຫັນໄດ້ລົ້ມໃສ່ເປັນບາດແຜເວື່ອຍໆຢູ່. ເປັນໃດ ກິນເຂົ້າຫຍັງມື້ນີ້? ບໍ່ມີແນວກິນ ຫາແກງໄມ້ກິນ. ໃຫ້ແມ່ຕູ້ທາບໍ່ກິນ? ໂດຍ. ແກງໜໍ່ໄມ້ແມ່ຕູ້ທາກິນ. ໂດຍ. ແກະຂະໜົມໃຫ້ແມ່ຕູ້ທາກິນດຸກິ. ລາວຊິກິນບໍ່? ລາວຖືກິນ. ລາວຊິ ລາວເປັນຫຍັງ? ບໍ່ໃຫ້ອອກໝົດ. ລາວຍັງກິນໄດ້ຢູ່ເນາະ. ໂດຍ. ຄ່ຳແລ້ວ ຕອນແລງ ໜຶ້ງເຂົ້າແລງແລ້ວບໍ່ນີ້? ຍັງ. ຍັງບໍ່ໄດ້ໜຶ້ງຊ້ຳ. ໂດຍ. ໄດ້ແລ້ວບໍ່ເຂົ້າສານນະ? ຍັງ. ຄືວ່າເອື້ອຍຕີໄປຫາອັນຢູ່ບ້ານນາເກັ່ງມື້ນະ. ກະເພິ່ນຍັງທັນມີ ມັນບໍ່ພໍ. ແຕ່ໜັງຈົນຂາດ ຊຸ້ງກະດູກ ເຈັບບໍ່ແມ່ໂຕະ? ຫື? ອໍ ຂ້ອຍຫາກະເຫັນນີ້ໄດ້ແຂນເລືອດຈົນ ມື້ນີ້ເລີກເອົາເບິດໜັງເນາະ. ໂອ້ຍ. ລົ້ມໃຊ້ຍີ່ຫໍ້ໃດ? ເຫັນນ້ອງນາລີຊິຖາມລາຍລະອຽດກ່ອນ. ຊ່າງເປັນກະເດາະ. ພໍແລ້ວກະສາມໜຸ່ມອັນນັ້ນຍັງຢູ່ບໍ່ຄູ່ມື້ນີ້? ໂດຍ. ເຂົາເຮັດຫຍັງຢູ່? ກະກິນນີ້ກະມາກິນເຂົ້າໃນນີ້ ບໍ່ພໍ. ຍັງບໍ່ໄດ້ໄປທາງໃດບໍ່ດຽວນີ້? ໂດຍ. ຊ່າງເປັນກະເດາະ ນັ້ນກະໄດ້. ນ້ອງແມັກ ເຈົ້າບໍ່ໄດ້ໄປທາງໃດບໍ່ຄູ່ມື້ນີ້? ໂດຍ. ລົດຮົ່ວບໍ່ ຫຼືເປັນຈັ່ງໃດ ຫຼືມັນ ລົດຕິດຮົ່ວ. ເຈົ້າຂີ່ລົດບໍ່ຮົ່ວກະໄດ້? ນ້ອງກີ້ໄປ ຂີ່ໄດ້ໄປຫຼິ້ນແຫຼະ ລາວເຮັດຕີນຊອດ. ບໍ່ ນ້ອງກີ້ ມັນໄປຢຽບຫຍັງນ້ອງກີ້? ມີຢາກໍໃຫ້ໃຊ້ແດ່ລູກເອີຍ. ບໍ່ມີແລ້ວຢາ ໄປຊິເອົາຢາຫຍັງມາທາເນາະ ນ້ອງແມັກ? ໂດຍ. ມີຜັກບົວ. ຫາກະເປັນມານີ້ເນາະ. ໂດຍ. ປາດຕະ ເດັກນ້ອຍເຂົາດື້ເຂົາມາຫຼາຍຄົນນະ ສີ່ຫ້າຄົນເຂົາມາ ຫຍອກກັນລະຢ້ານລົ້ມຖືກກັນເຈົ້າ. ລົ້ມຖືກແບບໃດ ຈົນວ່າອັນນັ້ນ ຜ້າພັນມັນຍັງບໍ່ເຂົ້າປານນັ້ນເນາະ ພີ່. ໃຜໄປຫາບຟືນມານີ້ນ້ອງແມັກ? ກະແມ່. ມານີ້ບໍ່? ໄປວານຊື້ນີ້. ຫາຟືນມາໄວ້ດັງໜຶ້ງເຂົ້າກິນເນາະ. ໂດຍ. ບໍ່ມີເຂົ້າແບບນີ້ ແລ້ວສາມໜຸ່ມເຂົາມາກິນແບບໃດ? ກະບາງເທື່ອກະມາເຫັນແບບເຂົ້າແບບຕົກຢູ່ໃນພື້ນນີ້ກະເກັບກິນ. ເຫັນເຂົ້າຕາມມັນຕິບຕາມຫຍັງນີ້ກິນ. ໂດຍ. ໂອ້ຍ ມັນກໍບໍ່ ບໍ່ມີເຮືອນກໍຈັບ ເຂົາຈັບ. ຕາຍອີ່ຫຼີນີ້ເນາະ ນ້ອງແມັກ. ໂອ້ຍ. ຈັກແນວຊິເຮັດ ຂ້ອຍກໍໄດ້. ເຈົ້າບໍ່ໄດ້ໄປໃສ່ເບັດບໍ່ຄູ່ມື້ນີ້? ໃສ່ກໍມັນບໍ່ຖືກ. ບໍ່ໄດ້ ໃສ່ກໍໄດ້. ໂອ້ຍ. ຕັກນ້ຳໃຫ້ແມ່ເຖົ້າກິນບໍ່ກີ້? ຕົ້ນແມ່ຕຸທາເດ້ບາດນີ້ ຢາກດີລາວກັນເນາະ ຍັງກິນໄດ້ຄູ່ອັນຢູ່ເນາະ. ໂດຍ. ແຕ່ວ່າລາວບໍ່ໄດ້ຮ້ອງດັງຄືແຕ່ເກົ່າເນາະ. ກະຮ້ອງຢູ່ ນີ້ກໍລາວເຈັບແຂນກໍລາວຮ້ອງ. ເຈັບແຂນລະຮ້ອງໂລດບໍ່ດຽວນີ້? ໂດຍ. ມັນກໍບໍ່ຈັກແນວເຮັດຄືກັນແລ້ວແບບນີ້ເນາະ. ເອີ ເດີ ນອນຢູ່ ພັກຜ່ອນຢູ່ແມ່ຕູ້ເອີຍ. ມັນເປັນແບບນີ້ ຈັກແນວຊິເຮັດເລີຍເນາະນ້ອງແມັກ. ໂດຍ. ກາງຄືນແມ່ຕີມານອນຢູ່ພີ້ບໍ່ຄູ່ມື້ນີ້? ໂດຍ. ລາວມາໄດ້ຈັກມື້ແລ້ວແຕ່ບ້ານນາເກັງນະ? ມາໄດ້ສາມມື້ແລ້ວ. ລາວໄປເຮັດຫຍັງເກາະມື້ນັ້ນນະ ຢູ່ພຸ້ນນະ? ເພິ່ນໄປກ່ຽວເຂົ້າ. ໄປກ່ຽວເຂົ້ານຳເຂົາ? ໂດຍ. ເຂົ້າເຂົາແກ່ເນາະ. ກໍລຳບາກພໍສົມຄວນເດ້ນ້ອງ ໄປຈາກນັ້ນເຮັດ. ຈັກແນວ ຂ້ອຍກໍໄດ້ຖ່າຍລົງຫຼາຍເທື່ອແລ້ວ ຜູ້ໃຫຍ່ເພິ່ນກໍ ຖ້າເພິ່ນຊິຊ່ອຍເພິ່ນກໍພິຈາລະນາ ຜູ້ໃຈບຸນກໍໄດ້. ພີ່ນ້ອງກໍຝາກພິຈາລະນາແດ່ເດີ ຄອບຄົວນີ້ກໍໄດ້ ຄອບຄົວທີ່ທຸກຍາກລຳບາກແທ້ໆແຫຼະ ອັນນີ້ນະພີ່ນ້ອງເອີຍ ລຳບາກຈົນບໍ່ມີເຂົ້າກິນ ລ້ຽງຜູ້ເຖົ້າ. ຖ້ານຶກວ່າລູກເອີຍ ຄື ຮະ ມັນຄືຢາອຳປີໄທ. ຈັກພັນລະຢາອຳປີນະ? ແຜງ 10 ພັນ. ແຜງໜຶ່ງ 10 ພັນ. ມີບໍ່ນ້ອງກິ? ບໍ່ມີ ໄປຊື້ວານນີ້ກໍບໍ່ມີ. ຕ້ອງໄດ້ຊື້ເຂົາມາໃຫ້ເນາະ. ໂດຍ. ຄືຢູ່ຄລີນິກພຸ້ນແຫຼະຊະ ຮ້ານແຖວບ້ານນີ້ບໍ່ມີ. ເອີ. ນ້ອງກີ້ມານອນຢູ່ເຮືອນແລ້ວບໍ່ ນ້ອງກີ້ ຄູ່ມື້ນີ້ ຫຼືຍັງໄປຢູ່ເຮືອນແມ່ເຖົ້າຢູ່? ຢູ່ເຮືອນແມ່ເຖົ້າ. ໂອ້ໂຫ ຄາແລ້ວ. ອ້າວ ຄົນມາແຕ່ໃສຊະອັນນີ້? ເຈົ້າເອີຍ ເຈົ້າປີເອົາຕົວບັກ ເອົາ ແລ້ວເວົ້າຫຍັງແມ່ຕູ້ກໍໄດ້ເນາະ. ໂດຍ. ແຕ່ຊິເມື່ອຍຢູ່ ຢ່າເລີກກ້ອງ ບໍ່ກ້າຖ່າຍເອົາ ຢ້ານມັນຕິດແດງ. ຄລິບອັບລົງບໍ່ໄດ້ເດ້ ບາດແຜຫຼາຍໃຫຍ່ປານນີ້. ບາດແຜບໍ່ລົງ ແບບວ່າ ເຈັບບໍ່ແມ່ຕູ້? ຖາມດູກີ້. ຕີອະ ຕີອະ ເຈັບ ເຈັບ ເຈັບແຮງ. ເຂົາພາມັນໄປ ມາໂດນທະລຸ ໂດດໃສ່ໂລດ ມັນແຮງມັນ ຢ້ານເລັບຍາວແຫຼະ ມັນຂູດນຳມັນ ເລັບຍາວປານໃດຊິຂູດໜັງຄົນຈົນວືກຊ່ຳຜ້າພັນ. ແມ່ນບໍ່? ຂະໜາດເລັບຂ້ອຍຍັງຍາວ ບໍ່ເຫັນຂູດນັ້ນນະ ຮະ. ຖາມລາວດູ ເພິ່ນ ເຂົາເອົາຫຍັງພັນນະ? ແມ່ນບໍ່ນ້ອງນາລີ ຫຼືຄົນມາຫຼິ້ນນຳ? ນ້ອງນາລີ ອັນນີ້ໂຮງຮຽນແມ່ນນີ້ ໂຮງຮຽນ. ນ້ອງກີ້ໂຮງຮຽນແລ້ວບໍ່ປີນີ້? ໂດຍ. ປໍໃດເຈົ້ານະ? ປໍ 3. ປໍ 3. ໂຮງຮຽນແຕ່ລະມື້ໄດ້ເງິນຈັກກີບລົງນະ? ບໍ່ມີ. ບໍ່ໄດ້ຈັກກີບ. ນອນ ໃກ້ຊິເຂົ້າໜ້າໜາວລະ ໄຄກວ່າໜ້າຮ້ອນຢູ່ເນາະ. ໂດຍ. ໜ້າຮ້ອນນອນບໍ່ມີພັດລິງພັດລົມ ໂອ້ ລຳບາກ. ຊິວ່າແນວໃດລະ ອົດເອົາ ໃຫຍ່ລະໄປຫາເງິນ ນ້ອງແມັກເອີຍ. ໂດຍ. ເປັນບ່າວລະໄປຫາທຳງານທຳການຢູ່ໄທ ຢູ່ໝ່ອງເຂົາຈ້າງ ວຽງຈັນໄປແບບນັ້ນ. ໂດຍ. ໄຄກວ່າໄດ໋ ມາຢູ່ໂຮມກັນນະ ບໍ່ເປັນອັນນີ້ ຕົນເພິ່ນວ່າກໍໄດ້. ແມ່ຕີກໍຈັກລາວໄປຫຼິ້ນທາງໃດເນາະ. ໂດຍ. ຫາກລາວບໍ່ໄດ້ໄປເຮັດວຽກບັດນີ້ເນາະ. ໂດຍ. ຄັນສົມມຸດຜູ້ໜຶ່ງໄປແລ້ວຕ້ອງໃຫ້ມີຜູ້ໜຶ່ງຢູ່ບໍ ນຳແມ່ຕູ້ທານີ້? ໂດຍ. ພີ່ນ້ອງເອີຍ ອາຍຸແມ່ຕູ້ທານີ້ກໍຖືວ່າສົມຄວນເດ້ນີ້. ເຖິງພໍສົມຄວນລາວເນາະ ອາຍຸລາວແບບວ່າບຸນຫຼາຍແຮງນະ. ບ່ອນນອນເຈົ້າ ເຈົ້ານອນປິ່ນຄ້ອຍຫົວລົງພຸ້ນບໍ່ ເຈົ້າເຮັດນະ? ໂດຍ. ສັງກະສີພິກໄປມັນກໍບາດແລ້ວ ສັງກະສີມາຮອງແບບນັ້ນເນາະ. ອັນນີ້ພີ່ນ້ອງ ວາງນອນເພິ່ນກໍໄດ້. ໃຜຈະນອນກາງນີ້? ກາງແມ່ ແມ່ກັບນ້ອງນາລີ. ໂດຍ. ໂອ້ ນອນລຽນກັນມານີ້. ນ້ອງກີ້ຈະໄປນອນເຮືອນຜູ້ອື່ນ ມັນນອນນຳກັນຫຼາຍ ມັນຄັບເດ້ເນາະ. ມັນເຕັມເດ້. ໂອ້ຍ ແມ່ຕູ້ທາ ເຮັດແນວໃດລະ ເປັນແບບນີ້. ວ່າຊິມາລົມນຳເອື້ອຍຕີ ລາວກໍບໍ່ຢູ່ມື້ນີ້ເນາະ. ແຕ່ເກົ່າແມວຄືຫຼາຍແທ້ ໄປທາງໃດເບິດເນາະ? ມັນເຫ່ຍ ມັນໄປ ມັນໄປນຳ. ໂດຍ. ເກົ່າມາເຍາະໆຢູ່ໃນເຮືອນນີ້ເນາະ. ຫາລູກເດີ ຫາເດີ. ໂດຍ ໂດຍ ຂ້ອຍກໍຖ່າຍລົງໃຫ້ຜູ້ໃຈບຸນເພິ່ນເບິ່ງຢູ່ເນາະ ນ້ອງແມັກ. ໃຫ້ຫຼານໄປຊື້ໃຫ້. ເຂົາໄປຊື້ແລ້ວ ມັນບໍ່ມີ. ມື້ໜ້າຂ້ອຍເຂົ້າມາກ່ອນ ຂ້ອຍຊິຊື້ເຂົ້າມາ ຕັ້ງແຕ່ຢູ່ອັນຄລີນິກພຸ້ນ ໃນບ້ານມັນບໍ່ມີ. ນັ່ງກໍບໍ່ເປັນ ມັນປວດ. ມີເຂົ້າໜຶ້ງຢູ່ບໍ່ຕອນແລງນີ້ນ້ອງແມັກ? ກະມີຢູ່. ໂອ້ ຂ້ອຍເບິ່ງຫາຊອກເຂົ້າສານຄືບໍ່ມີຊິດອກໃນເຮືອນນີ້. ໄວ້ໃສຊອກເຂົ້າສານນະ? ກະບໍ່ມີ. ແບບວ່າໄດ້ມາລະມາເບິດ ໜຶ້ງເບິດແບບນີ້ບໍ່? ໂດຍ. ຫາເຊົ້າກິນຄ່ຳຂະໜາດເນາະ. ໂດຍ. ເປັນຫຍັງອັນນັ້ນ ເບັດບໍ່ນະ? ໂດຍ. ນີ້ພີ່ນ້ອງເອີຍ ເຮືອນກໍບໍ່ໄດ້ຮົ່ວແລ້ວ ຢູ່ໄດ້ສະບາຍເຕີບແລ້ວເຮືອນນີ້ເນາະ. ໂດຍ. ແຕ່ ຂ້ອຍມາມຸງໃຫ້ປີກາຍນີ້ບໍ່ ຫຼື 2 ປີແລ້ວບໍ່? ປີກາຍນີ້ແລ້ວເນາະ. ໂດຍ. ປີໜຶ່ງ. ໂດຍ ໂດຍ ໂດຍ. ຈັກຊິວ່າແນວໃດລະເນາະ. ເອົ້າ ມີແຕ່ວ່າສູ້ໆ ຂ້ອຍກະຊິໄດ້ຈົບຄລິບລົງແລ້ວ ນ້ອງແມັກເອີຍ. ໂດຍ. ເອົາ ຝາກພີ່ນ້ອງ FC ເບິດສູ່ຄູ່ສູ່ຄົນຫັ້ນລະພີ່ນ້ອງເອີຍເນາະ ທີ່ເຂົ້າມາເບິ່ງມາຊົມຄລິບ. ຖ້າເກີດວ່າທ່ານໃດມີຈິດໃຈຢາກຊ່ວຍເຫຼືອຄອບຄົວນີ້ພີ່ນ້ອງເອີຍ ຢາກຊ່ວຍເຫຼືອທາງຄອບຄົວນີ້ກະ ເຮົາຍິນດີເປັນສະພານບຸນໃຫ້ເດີພີ່ນ້ອງ ຕິດຕໍ່ເຂົ້າມາຫາເຮົາ ໃຊ້ເຮົາເຮັດນັ້ນເຮັດນີ້ ເຮົາກໍຊິມາໃຫ້ພີ່ນ້ອງເອີຍ ເປັນຊື້ເຂົ້າຊື້ນ້ຳບໍ ພິກແປ້ງນົວ ອາຫານການກິນ ໄຂ່ປາກະປ໋ອງ ມີແບບນີ້ພີ່ນ້ອງ ພໍໄດ້ລ້ຽງຊີບຊ້ຳຮອດຍາມກ່ຽວເຂົ້າພີ່ນ້ອງເອີຍ ພໍໄດ້ໃຫ້ເພິ່ນໄປຮັບຈ້າງທຳກ່ຽວເຂົ້າເນາະ ນ້ອງແມັກເນາະ. ໂດຍ. ຄືແມ່ນຕຸທາກະຈັກກິນຫຍັງແຕ່ລະມື້ເບິ່ງ ໄປເບິ່ງກ່ອນພີ່ນ້ອງເອີຍ. ໂອ້ ແກງໜໍ່ໄມ້ພີ່ນ້ອງເອີຍ. ຈັກຊິວ່າແນວໃດລະ ຂ້ອຍກໍບໍ່ເຫັນເດ້ໃນໝໍ້ວ່າຊິເປັນຫຍັງນະ ເບິ່ງ ຂ້ອຍຊິເດກ້ອງໄປເບິ່ງ ຈັກເປັນຫຍັງ. ໂອ້ ເປັນຫຍັງ? ແກງໜໍ່ໄມ້. ແກງໜໍ່ໄມ້. ອໍ ເອົາ ແນວນັ້ນແຫຼະນ້ອງແມັກເອີຍ. ໂດຍ. ສູ້ຕໍ່ໄປຫັ້ນແຫຼະ ເບິ່ງແຍງຄົນກຳລັງມີຊີວິດຢູ່ແບບນ້ອງກີ້ນີ້ ເຈົ້າຕ້ອງລ້ຽງໃຫ້ລາວໃຫຍ່ ເພື່ອໄປທຳງານນຳເຈົ້າໃຫ້ໄດ້. ນ້ອງນາລີສົງໄສໄປຫຼິ້ນນຳແມ່ນີ້ເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ຄອບຄົວທີ່ຂາດພໍ່ຕັ້ງແຕ່ເກີດ ບໍ່ມີພໍ່ ໂດຍມີແມ່ເປັນຜູ້ລ້ຽງ ຝ່າຟັນມາຈົນນ້ອງແມັກໃຫຍ່ຊ່ຳນີ້ ມາຊ່ອຍແມ່ພີ່ນ້ອງເອີຍ. ເອົາ ຝາກຝັງນຳ FC ຜູ້ທີ່ເພິ່ນໃຈບຸນແດ່ເດີພີ່ນ້ອງເນາະ. ຄລິບນີ້ກໍຂໍຈົບຊ່ຳນີ້ແຫຼະເນາະ. ເອົາ ສະບາຍດີ.